ບັນໄດບ່າວພາມີເອົາຂຶ້ນຂ້າງພີ່ນ້ອງເອີຍ. ບັນໄດກັບພື້ນລະບຽງໜ້າແມ່ນສີດຽວກັນເລີຍ. ເສົາໂຊທາງໜ້າເນາະ ພ້ອມດ້ວຍໃສ່ລວດລາຍໃຫ້ລຽບຮ້ອຍແລ້ວ ຍັງແຕ່ສີພີ່ນ້ອງເອີຍ. ຍັງບໍ່ໄດ້ຢູ່ໄດ໋ ຄັນມາແລ້ວພີ່ນ້ອງເອີຍ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ວ່າຊ່າງຍັງບໍ່ທັນອັນນັ້ນ ເພິ່ນເຮັດແປ້ນເອີເຕີດພີ່ນ້ອງເອີຍ. ປັດຖ້າຊ່າງເພິ່ນ ປັດຖ້າຊ່າງ. ແມ່ນ. ໂອ້ ເບິ່ງພຸ້ນ ເພິ່ນກໍປັດຢູ່ນີ້ ປັດອີກ ໃຫ້ປັດລຳອີກ. ແມ່ນ. ຂະໜາດບໍ່ທັນໃສ່ນ້ຳຢາພີ່ນ້ອງ ບໍ່ທັນອັນຖູໃສ່ນ້ຳຢາໄດ໋. ແມ່ຕູ້ກວາດຈັກຍົກແລ້ວມື້ນີ້ຫະແມ່? ກວາດຈັກຍົກແລ້ວມື້ນີ້ຫະ? ສອງເທື່ອແລ້ວ ສອງເທື່ອແລ້ວ. ງາມຢູ່ບໍ່ແມ່? ງາມຢູ່ບໍ່? ງາມ ງາມແລ້ວລູກ. ງາມບໍ່? ຮູບເລີຍ ທັງຮູບທັງຄຳໄດ້ແມ່ເຖົ້າເອີຍເນາະ. ບໍ່ມີອັນອີ່ຫຍັງ. ໃຫ້ເບິ່ງບັນໄດພີ່ນ້ອງ ແລ້ວແລ້ວ ບັນໄດອອກທາງເຮືອນຄົວ. ເອົາປັດ ປັດແມ່ຕູ້ ໄດ້ບັນໄດງາມເລີຍ ຊ່ຳຊິປັດບັດນີ້. ງາມຢູ່ບໍ່? ງາມ. ເພື່ອເມືອນີ້ຢ້ານອີກຮອບໜຶ່ງພີ່ນ້ອງເອີຍ. ອັນນີ້ ຈົ່ງໄວ້ຢູ່ພີ່ນ້ອງເອີຍ ຂ້າງເຮືອນນີ້ເນາະ. ຈົ່ງໄວ້ລະບາຍຕໍ່ໄປ ບາງທີເຮົາຢາກດູດຢາກຫຍັງກະໄດ້ພີ່ນ້ອງເອີຍ. ບັດແລ້ວກະຫາຝາມາຄອບໃສ່. ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ປ້າລຸງທີ່ຮັກແພງ ບ່າວພາມີສຸຂຸສຸຄົນເດີເນາະ ພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ເນາະ ພີ່ນ້ອງເນາະ ຊິພາແມ່ໆ FC ເອື້ອຍອ້າຍ ແມ່ປ້າພໍ່ລຸງທຸກທ່ານເນາະ ທີ່ວ່າຕິດຕາມບ່າວພາມີພີ່ນ້ອງເອີຍ ແລະຢາກເບິ່ງເຮືອນຊານບ່າວພາມີ ອັບເດດໃຫ້ເບິ່ງແດ່ເດີບ່າວພາມີເອີຍ ເພິ່ນວ່າເຮັດຮອດໃສແລ້ວເນາະ ພີ່ນ້ອງເນາະ. ເອົາ ຖືວ່າມື້ນີ້ພີ່ນ້ອງເອີຍ ຊິມາອັບເດດໃຫ້ເບິ່ງ ຫຼັງຈາກຊ່າງລົດເນາະ ພີ່ນ້ອງເນາະ ເພິ່ນໄດ້ປູກະໂລລຽບຮ້ອຍພີ່ນ້ອງເອີຍ ທັງໃນແລະກະທັງນອກ ພ້ອມດ້ວຍບັນໄດພີ່ນ້ອງເອີຍ ກະລຽບຮ້ອຍແລ້ວພີ່ນ້ອງເອີຍ ໃນພາກສ່ວນໜຶ່ງເນາະ. ເອົາສ່ຳນີ້ໄປສາກ່ອນພີ່ນ້ອງເອີຍ ສະເພາະເດືອນນີ້ເນາະ ພີ່ນ້ອງເນາະ. ບັດນີ້ເຮົາຕ້ອງຫາໃຊ້ຈ່າຍທີ່ບ່າວພາມີໄປຮັບໄປກູ້ມາ ແລະເຮົາຈັ່ງເຮັດໃໝ່ພີ່ນ້ອງເອີຍ. ເອົາສ່ຳເຫື່ອສ່ຳແຮງ ເອົາສ່ຳທີ່ວ່າເຮົາມີສາກ່ອນພີ່ນ້ອງເອີຍ ເຮັດໄປ ຄ່ອຍເປັນຄ່ອຍໄປ ຄ່ອຍເຮັດໄປທີລະໜ້ອຍເນາະ. ໃຫ້ເສົາພີ່ນ້ອງເອີຍ ບ່າວພາມີໃຫ້ເພິ່ນແຕ່ງເສົາໃຫ້ກະ 6000 ພີ່ນ້ອງເອີຍ. ຕອນນີ້ກະແລ້ວແລ້ວ ແຕ່ວ່າມື້ອື່ນເພິ່ນຊິມາເກັບວຽກເກັບງານເພິ່ນພີ່ນ້ອງເອີຍ ຍັງທີ່ບ່ອນເຮັດແທ້ງ ທີ່ວ່າເຮົາຍອງແທ້ງໄວ້ ແຕ່ວ່າບໍ່ໄດ້ເອົາຂຶ້ນສູງດອກເນາະ ພີ່ນ້ອງເນາະ ເອົາຂຶ້ນໜ້ອຍໜຶ່ງພີ່ນ້ອງເອີຍ ແລ້ວກະໃຊ້ປ້ຳນ້ຳເນາະ ພີ່ນ້ອງເນາະ ຫຼືວ່າໄດໂອໂຕ້ ເປັນໄດສົ່ງເຂົ້າທາງຫ້ອງນ້ຳພີ່ນ້ອງເອີຍ. ເຮັດຍອງຂຶ້ນໜ້ອຍໜຶ່ງເນາະ ປູພື້ນ ແລ້ວກະເອົາແທ້ງນ້ຳຍອງໃສ່. ຈັ່ງໃດບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີ ແມ່ປ້າພໍ່ລຸງເອີຍເນາະ ທີ່ວ່າຮັກແພງບ່າວພາມີ ແລະຄອຍເອົາກຳລັງແຮງໃຈໃຫ້ບ່າວພາມີ ບໍ່ວ່າຈະເປັນຄອມເມັນເນາະ ແລະກະທຸກສິ່ງທຸກຢ່າງທີ່ FC ເບິ່ງ ຖ້າວ່າຮັກແພງຊ່ອງບ່າວພາມີພີ່ນ້ອງເອີຍ ກະຄືເບິ່ງຄລິບໃຫ້ບ່າວພາມີ. ຝັນເປັນນີ້ ຊຸດນີ້ກະຊິໄດ້ໂຈະສ່ຳນີ້ສາກ່ອນພີ່ນ້ອງເອີຍ. ເອົາພຸ້ນແຫຼະ ບັດໃຊ້ທຸກສິ່ງທຸກຢ່າງລຽບຮ້ອຍພີ່ນ້ອງເອີຍ ກະຊິມາເຂົ້າບານນີ້ເນາະ ບານກະທາງຫຼັງບ່າວພາມີນີ້ພີ່ນ້ອງເອີຍ. ບານຕອນນີ້ກະຢາກແຫ້ງແລ້ວພີ່ນ້ອງເອີຍ ເພາະວ່າເຫິງເຕີບແລ້ວ ແຕ່ວ່າເຮົາຍັງບໍ່ທັນມີງົບພີ່ນ້ອງເອີຍ. ຖາມຊ່າງລົດເພິ່ນມື້ນັ້ນວ່າເທົ່າໃດ ເພິ່ນວ່າເນາະ ກະປະມານ 3,400 ພີ່ນ້ອງເອີຍ ສະເພາະເຂົ້າບານ ສະເພາະຄ່າມືຊ່າງ ເພາະວ່າບານເຮົາມີແລ້ວ 3,000 ກວ່າ ແຕ່ວ່າຕ້ອງໄດ້ໂຈະກ່ອນພີ່ນ້ອງເອີຍ. ເຮັດຄ່ອຍເຮັດຄ່ອຍໄປ ກໍຍັງ ຕອນນີ້ກໍຍັງຢູ່ເຄົາເຕີຫັ້ນພີ່ນ້ອງເອີຍ ແລ້ວກະເພດານເນາະ ແລ້ວກະສີ ແລ້ວກະເຂົ້າບານນີ້ແຫຼະພີ່ນ້ອງເອີຍ ກໍຄືຊິແລ້ວພີ່ນ້ອງເອີຍ. ເຮືອນຊານບ່າວພາມີກໍຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ຄູ່ມື້ນີ້ກໍຍອດວິວໜ້ອຍພີ່ນ້ອງເອີຍ ເດືອນໜຶ່ງກໍເຮົາຈະຜ່ອນທີ່ແດ່ ແລ້ວກໍເຮົາຈະມາໃຊ້ຈ່າຍໃນຄອບຄົວແດ່ພີ່ນ້ອງເອີຍ. ໃຫ້ຄິດເບິ່ງວ່າເດືອນໜຶ່ງ 8-9 ພັນພີ່ນ້ອງເນາະ ຊ່ວງນີ້ກໍບາງທີອາດຈະບໍ່ໄດ້ພີ່ນ້ອງເອີຍ ເພາະວ່າຍອດວິວໜ້ອຍ. ແຕ່ກ່ອນກໍເຄີຍໄດ້ຫຼັກໝື່ນກວ່າພີ່ນ້ອງເອີຍ ດຽວນີ້ຫັ້ນບໍ່ໄດ້ຄືເກົ່າແລ້ວ ເພາະວ່າວິວເຮົາໜ້ອຍ. ແລ້ວກະບໍ່ເປັນຫຍັງພີ່ນ້ອງເອີຍ ຄ່ອຍສູ້ຄ່ອຍເຮັດຄ່ອຍໄປ ເອົາທີລະຂັ້ນຕອນໄປເນາະ. ໄປ ຈັ່ງໃດກະດຽວເຂົ້າໄປເບິ່ງແມ່ຕູ້ບ່າວພາມີມາພີ່ນ້ອງເອີຍ ມາພຸ້ນແຫຼະ ເຂົ້າໄປອັນທຳຄວາມສະອາດທາງໃນພຸ້ນແຫຼະ ເພິ່ນຢາກມາເບິ່ງເຮືອນເພິ່ນວ່າ. ໂດຍ ໄປ ຈັ່ງໃດກໍເຂົ້າໄປເບິ່ງນຳບ່າວພາມີເດີພີ່ນ້ອງ ມາເນາະ. ນີ້ແຫຼະພີ່ນ້ອງເອີຍ ບັນດົງບັນໄດ ຕາມຄຳຫຼາຍໆທ່ານຄອມເມັນບອກເນາະ ກໍອ່ານທຸກຄອມເມັນ ເພິ່ນເວົ້າວ່າໃຫ້ເອົາສີດຽວກັນກັບກາໂລເນາະພີ່ນ້ອງເນາະ ສີດຽວກັບພື້ນ ກໍເລີຍວ່າເອົາຄື FC ເພິ່ນຄອມເມັນບອກ. ເສົາເພິ່ນໄດ້ແຕ່ງແລ້ວມື້ວານນີ້ພີ່ນ້ອງເອີຍ. ນີ້ກໍເຄາະຂອດໃສ່ປ້າລຸງເອີຍເນາະ ເພາະວ່າຄັນວ່າບໍ່ມີອັນເຮັດເຮືອນເຮັດຊານ ບ່າວພາມີກໍບໍ່ເອົາມາດອກພີ່ນ້ອງເອີຍ. ເອົາມາເຮົາກໍຕ້ອງຫາໃຊ້ສາວລຳພອນເພິ່ນພີ່ນ້ອງເອີຍ. ນີ້ແຫຼະ ຄອບວ່າຢາກໄດ້ກໍເລີຍວ່າເອົາມາກ່ອນ. ຕອນນີ້ຖືວ່າເພິ່ນຕົບແຕ່ງແລ້ວພີ່ນ້ອງເອີຍ ທັງເສົາໂຊທາງໜ້າເນາະ ພ້ອມດ້ວຍໃສ່ລວດລາຍໃຫ້ລຽບຮ້ອຍແລ້ວ ຍັງແຕ່ສີພີ່ນ້ອງເອີຍ. ດ້ານໜ້າແມ່ນເສັດສົມບູນ ເພາະວ່າເພິ່ນຈະໃຫ້ເພິ່ນໃສ່ສອງຂ້າງພີ່ນ້ອງເອີຍ. ນີ້ບັນໄດ ບ່າວພາມີເອົາຂຶ້ນຂ້າງພີ່ນ້ອງເອີຍ. ບັນໄດກັບພື້ນລະບຽງໜ້າແມ່ນສີດຽວກັນເລີຍ. ໄດ້ຊື້ໃສ່ໃໝ່ພີ່ນ້ອງເອີຍ ບໍ່ພໍ. ນີ້ ດຽວຊິຂຶ້ນໄປເບິ່ງທາງໃນກ່ອນ. ທາງໜ້ານີ້ແມ່ນລຽບຮ້ອຍແລ້ວເນາະ ເພິ່ນຕົບແຕ່ງພີ່ນ້ອງເອີຍ. ແດດຂະໜາດນີ້ ຕົບແຕ່ງທາງໜ້າ ປ້າ ແມ່ຕູ້ ນີ້ພີ່ນ້ອງເອີຍ ເປັນລາຍຫີນອ່ອນ ແຕ່ບໍ່ຮູ້ວ່າລາຍຫຍັງພີ່ນ້ອງ. ລຽບຮ້ອຍແລ້ວເນາະ. ນີ້ເພິ່ນກໍໃສ່ຂອບໃຫ້ທາງນອກພີ່ນ້ອງເອີຍ ຂອບກັນເປື້ອນ. ໂອ້ ແມ່ຕູ້ ຍັງບໍ່ໄດ້ຢູ່ໄດ້ຄັນມາແລ້ວພີ່ນ້ອງເອີຍ. ສະບາຍດີເດີແມ່ຕູ້ເດີ. ສະບາຍດີ ສະບາຍດີ. ວ່າຊ່າງຍັງບໍ່ທັນອັນນັ້ນ ເພິ່ນເຮັດແປ້ນເອີເຕີດພີ່ນ້ອງເອີຍ. ປັດຖ້າຊ່າງເພິ່ນ ປັດຖ້າຊ່າງ. ແມ່ນ. ໂອ້ ເບິ່ງພຸ້ນ ເພິ່ນກໍປັດຢູ່ນີ້ ປັດອີກ ໃຫ້ປັດລຳອີກ. ແມ່ນ. ຂະໜາດບໍ່ທັນໃສ່ນ້ຳຢາພີ່ນ້ອງ ບໍ່ທັນອັນຖູໃສ່ນ້ຳຢາໄດ໋. ແມ່ຕູ້ກວາດຈັກຍົກແລ້ວມື້ນີ້ຫະແມ່? ກວາດຈັກຍົກແລ້ວມື້ນີ້ຫະ? ສອງເທື່ອແລ້ວ ສອງເທື່ອແລ້ວ. ເອີ ສອງເທື່ອແລ້ວ ສອງເທື່ອແລ້ວ. ໂດຍ ຊິເມືອມື້ແລງປັດອີກບໍ່? ບໍ່ແລ້ວ ສອງເທື່ອ. ແມ່ນ ມາມື້ອື່ນເອົາອີກ ມາມື້ອື່ນເອົາອີກ. ໂດຍ ຍັງມີຢູ່ລະ ເຮົາບໍ່ໄດ້ ມີແລ້ວ ເພາະວ່າເສດປູນພີ່ນ້ອງເອີຍ ຍັງທັນລ້າງ ບໍ່ໄດ້ລ້າງໄດ໋ ມີແຕ່ເຊັດເອົາ. ແມ່ນ ຖູພື້ນເອົາ. ກ້ອງເນາະ ສຽງກ້ອງ. ແມ່ນ. ນີ້ທາງໃນພີ່ນ້ອງເອີຍ ງາມຢູ່ບໍ່ແມ່? ງາມຢູ່ບໍ່? ງາມ ງາມແລ້ວລູກ ງາມບໍ່? ຮູບແຫຼະ ທັງຮູບທັງຄຳໄດ້ແມ່ເຖົ້າເອີຍເນາະ. ງາມລູກ ມື້ນີ້ປັດສອງຍົກແລ້ວເພິ່ນວ່າ ສອງ ເມືອງນີ້ແຫຼະ. ມາຕອນບ່າຍນີ້ ບໍ່ໄດ້ມາແຕ່ເຊົ້າ. ເພິ່ນມາແຕ່ເຊົ້າຫຼາຍເທື່ອຢູ່ແລ້ວ. ຍັງມີຢູ່ເດ້ຂາປູນ. ໂດຍ ຫຼາຍທ່ານເພິ່ນວ່າໃຫ້ເອົາຂອບອັນກັນເປື້ອນສີອັນນີ້ເດີພີ່ນ້ອງເອີຍ ບ່າວພາມີກໍເລີຍວ່າເອົາແບບນີ້ເນາະ. ແມ່ຕູ້ມານີ້ປັດສອງເທື່ອແລ້ວມື້ນີ້. ໂດຍ ໂດຍ ລູກປັດສອງເທື່ອແລ້ວ. ຢາກມາຫຼາຍມື້ແຫຼະ ແຕ່ວ່າບໍ່ມີເວລາພາມາພີ່ນ້ອງເອີຍ ແຕ່ວ່າພາໄປເບິ່ງລາຕີຢູ່. ລູກກໍເຂົ້າໂຮງໝໍ ລູກອອກມາກໍມານຳ. ໂດຍ ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າແລ້ວແລ້ວເນາະແມ່ເນາະ. ໂດຍ. ທາງໃນນີ້ຫັ້ນເພິ່ນຕິດກະໂຫຼແລ້ວແລ້ວພີ່ນ້ອງເອີຍ. ເບິ່ງແມ່ຕູ້ຜູ້ປັດ ທຳຄວາມສະອາດ. ແມ່ຕູ້ບໍ່ໃຫ້ເຫັນເລີຍເນາະ ອັນເສດປູນເສດອີ່ຫຍັງຄ້າງຄານີ້. ບໍ່ໃຫ້ເຫັນ. ນີ້ທາງພີ້ກະແລ້ວແລ້ວພີ່ນ້ອງເອີຍ. ອັນນີ້ຫາຈົ່ງໄວ້ແມ່ເອີຍ ຈົ່ງໄວ້ອັນ ເປັນอะไรນະ ພຸ້ນແຫຼະເນາະ ວ່າໄວ້ຊິເຮັດເຄົາເຕີ. ໂອ້. ແຕ່ກະບໍ່ຮູ້ວ່າຈັກຍາມໃດພີ່ນ້ອງເອີຍ. ໃຫ້ເພິ່ນຈົ່ງໄວ້ໃຫ້ ເພິ່ນເອົານັ້ນປ່ອງລະພັນ ເພິ່ນເອົານະ ພ້ອມຕົບແຕ່ງ ແບບແນວບ່ອນລ້າງຖ້ວຍລ້າງຈານແຫຼະພີ່ນ້ອງເອີຍ. ແຕ່ກະຂໍໃຫ້ແມ່ໆ FC ເປັນກຳລັງໃຈໃຫ້ບ່າວພາມີເນາະພີ່ນ້ອງ. ອາດຈະຊ້າແດ່ເນາະແມ່ເນາະ ແຕ່ກະບືນພີ່ນ້ອງເອີຍ. ຊິເອົາແຕ່ຄານີ້ພີ່ນ້ອງເອີຍ ຄານີ້ແລ້ວໄປຫາແມ່ຕູ້ພຸ້ນ ແລ້ວກະມາຫັ້ນເນາະ. ແລ້ວກະຍັງເຫຼັກຢູ່ນີ້ແດ່ພີ່ນ້ອງເອີຍ ເຫຼັກມາຈອດໃສ່ ກວ່າຊິເປັນເຮືອນຫຼັງໜຶ່ງເນາະແມ່ເນາະ. ໂດຍ. ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ແມ່ນ. ໝົດ ປັດຕີນປັດມືເລີຍ. ຊ້ຳໃສ່ເທົ່າໃດກະ ຄອບວ່າເຮົາຢາກໄດ້ພີ່ນ້ອງ. ແມ່ນ. ມີເຮືອນເປັນຂອງຕົວເອງກະສະບາຍ ມີບ່ອນຢູ່ບ່ອນອາໄສພີ່ນ້ອງເອີຍ. ພວມຍັງຫາໄດ້ກະບຸກບືນໄປ ອາດຈະເມື່ອຍແດ່ ແຕ່ກະບືນ. ແມ່ຕູ້ຍັງປັດເນາະ ລາວບໍ່ເຫັນຊິວ່າເມື່ອຍ. ປັດຈົນແປນຈົນບໍ່ມີອັນອີ່ຫຍັງ. ເບິ່ງ ເຮົາຊິອອກໃຫ້ເພິ່ນເບິ່ງບັນໄດກ່ອນເນາະ. ໃຫ້ເບິ່ງບັນໄດພີ່ນ້ອງ ແລ້ວແລ້ວ ບັນໄດອອກທາງເຮືອນຄົວ. ເອົາ ປັດ ປັດແມ່ຕູ້ ໄດ້ບັນໄດງາມເລີຍ ຊ່ຳຊິປັດບັດນີ້. ງາມຢູ່ບໍ່? ງາມ. ເພື່ອເມືອນີ້ຢ້ານອີກຮອບໜຶ່ງພີ່ນ້ອງເອີຍ ແມ່ຕູ້ນີ້. ບັນໄດເອົາສີດຽວກັນເລີຍກັບກະໂຫຼທາງໜ້າ. ງາມເນາະ. ງາມບໍ່? ງາມ. ງາມກັບຜູ້ມັກເນາະ. ແມ່ນ ກະເຂົ້າກັນຢູ່ ບ່າວພາມີວ່າພີ່ນ້ອງເອີຍ. ເຮົາກະສ່ຳງົບເຮົາຫັ້ນແຫຼະ ແກັດໜຶ່ງ 200 ກວ່າ ກະໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ນີ້ຫັ້ນເພິ່ນກະຕົບແຕ່ງໃຫ້ແລ້ວ. ງາມສ່ຳແຮງເຮົາ. ແມ່ນ. ໄປເຂົ້າໄປໃນພຸ້ນ. ວັນນີ້ກະເຂົ້າບ້ານບັດນີ້ເນາະ. ເອົາ ນັ່ງກ່ອນແມ່ຕູ້. ຍັງເຂົ້າບ້ານ. ເຂົ້າບ້ານກະ ໂອ້ຍ ຢາກຍາມໃດລະແມ່ເອີຍ. ຫາເງິນກ່ອນລູກ. ໂດຍ ເຈົ້າກະບໍ່ບອກເລກແດ່ ບໍ່ຮູ້ບໍ່ວ່າເລກຊິອອກຫຍັງ? ບໍ່ຮູ້. ຮະ? ຄັນຮູ້ແຮ່ງບອກແລ້ວ. ຄັນຮູ້ແຮ່ງບອກ. ໂດຍ. ຢາກຖາມແດ່ ຢາກຖາມຜູ້ທຸກ ຄັນບອກເລກຫຼາຍເປັນຕື້ນັ້ນ 800 ລ້ານ ຫຼື 400 ລ້ານ ຊິທານຄົນ. ຢາກທານຄົນນຳ. ໂດຍ. ທານຜູ້ບໍ່ທຸກບໍ່ທັນ ຜູ້ຂຶ້ນບໍ່ມາ ຂໍບໍ່ຮອດ ຜູ້ມີໝ່ອງຢູ່. ຄັນຖືກເລກສ່ຳນັ້ນລະ ຢາກແບ່ງໃຫ້ຜູ້ທຸກຜູ້ຍາກນຳ. ແມ່ນ. ຢາກໃຊ້ເຮືອນນີ້ນຳ ໃຫ້ມັນແລ້ວຊະ. ບ້ານນີ້ກໍເງິນຄືກັນ ຈ້າງເຂົາ. ບ້ານນີ້ເຮົາຖາມເພິ່ນນັ້ນ ປະມານ 3,400. ໂອ້. ສະເພາະຄ່າຊ່າງ. ແຕ່ວ່າທັນວ່າເຮົາບໍ່ທັນມີກໍຕາກໄວ້ກ່ອນຫັ້ນນະ ຕາກບານໄວ້ກ່ອນ. ແຕ່ຖ້າວ່າຄັນອັນນັ້ນກໍໃຫ້ເພິ່ນໃສ່ກໍຄື 3,400 ອັນນີ້ສະເພາະຄ່າຊ່າງ. ນີ້ເດ້ ເພດານນີ້ຮະ ອັນນີ້ຫັ້ນຍັງບໍ່ຮູ້ເລີຍ ອັນນີ້ແຮງໄກແຫຼະ ຍັງບໍ່ຮູ້. ບໍ່ ອັນນີ້ ອັນນີ້ບໍ? ແມ່ນ. ອັນນີ້ຫັ້ນບໍ່ຮູ້ຄືກັນວ່າເພິ່ນຈະເອົານຳເທົ່າໃດ ອັນນີ້ຮະ ຊ່ອງອັນນີ້ຮະ ອັດຊ່ອງອັນນີ້ເນາະ ໃສ່ເຫຼັກ ພີ່ນ້ອງເອີຍ ຈອດເຫຼັກໃສ່ເອົາ. ເພດານທີ່ແຮງໄກລູກ ເງິນຂອງເຂົາ. ແມ່ນ ຄ່ອຍເຮັດໄປ ເອົາຕິ ຫາໄດ້ເທື່ອໃດໃຊ້. ກໍບໍ່ໄດ້ຄິດເນາະວ່າເຮົາກໍຊິມາເຮັດໄດ້ຊ່ຳນີ້ ພີ່ນ້ອງເອີຍ. ໂອ້ຍ ລູກ ກໍບືນໃສ່ ຊ່ວງນີ້ກໍ ໂອ້ຍເນາະ ລາຕີກໍບໍ່ສະບາຍແດ່ ພີ່ນ້ອງເອີຍ. ຊ່ວງນີ້ກໍບໍ່ເຫັນເພິ່ນລົງຄລິບເນາະ ບໍ່ ຫຼາຍມື້ ຫົກມື້ເຈັດມື້ເລີຍ ເປັນອາທິດເລີຍໄດ໋. ຊ່ວງນີ້ກໍເພິ່ນຢູ່ເຮືອນ ພີ່ນ້ອງເອີຍ ຍັງອອດໆແອດໆຢູ່ໃນໂຕເພິ່ນນັ້ນແຫຼະ ພີ່ນ້ອງເອີຍ. ກໍຍັງໄຄກວ່າເກົ່າຫຼາຍ ແຕ່ວ່າເຮົາມາແລ້ວເນາະ ໂດຍ ກໍພໍໄດ້ກິນອັນຫືດກິນຢາຢູ່ເຮືອນ ພີ່ນ້ອງເອີຍ. ແລ້ວພາແມ່ຕູ້ມາເລີຍມື້ນີ້ຮະ ເພິ່ນຢາກມາເບິ່ງ. ມາຕອນບ່າຍເນາະ. ໂດຍ ບ່າຍໂມງແລ້ວ ຄັນມາແຕ່ເຊົ້າຍັງໄຄແດ່. ແມ່ນຫັ້ນແຫຼະ ໃຫ້ແມ່ຕູ້ມາກໍປັດໂລດເດ້ ພີ່ນ້ອງເອີຍ ມາແລ້ວປັດກວາດໂລດເນາະ. ປັດກວາດ. ງາມຢູ່ບໍ່? ງາມ ເພາະວ່າມັນມີວຽກມາອີກ. ຮະ? ຢາກມາລ້າງວົງກົບນັ້ນ. ລ້າງວົງກົບ. ໂດຍ. ລ້າງເຮັດຫຍັງຫະແມ່? ລ້າງມັນ ອັນນັ້ນເດ້ ປູນຕິດ ອັນເຊົ້າ. ຄ່ອຍຖູອອກໃນຂ້າງນີ້ບໍ່? ແມ່ນ ອອກໃນຂ້າງຕົວນີ້ເດ້. ຊິມາອະນາໄມອັນວົງກົບເດີ ພີ່ນ້ອງເອີຍ. ແມ່ນ ແມ່ຕູ້ ຫາກຄາວຽກມື້ອື່ນລາຕີ. ແມ່ນແຫຼະເນາະ ວ່າມື້ອື່ນຊິເຮັດແຕ່ງແກ້ແຕ່ງກົດໃຫ້ລາຕີ ພີ່ນ້ອງເອີຍ. ຊາວແລ້ວ ຮອດເດືອນ 8 ນີ້ 20 ປີແລ້ວລະ. ແມ່ນ ເພາະວ່າ ຊົນຂວບ ຊິເຮັດອັນນັ້ນໃຫ້ເພິ່ນກ່ອນມື້ອື່ນ ແຕ່ງແກ້ບູຊາ. ເຮັດໄປເນາະ ໃຫ້ດີໃຫ້ຊ່ວງໃຫ້ເຊົາ ພີ່ນ້ອງເອີຍ ຈຶ່ງກັບມາແຂງແຮງຄືເກົ່າ. ຄືວ່າແຫຼະ ອາຍຸ 20 ປີກະຕ້ອງມີນັ້ນນີ້ແຫຼະ ພີ່ນ້ອງເອີຍ. ແມ່ນ ກະຕ້ອງແຕ່ງແກ້ແຕ່ງປົດເອົາ ໃຫ້ດີໃຫ້ເຊົາ ພີ່ນ້ອງເອີຍ. ນີ້ຫັ້ນເຮົາໃຫ້ເພິ່ນອັນນ່າແທ້ງນ້ຳໃຫ້ແມ່ເອີຍ ໃຫ້ຊ່າງເພິ່ນ ຊ່າງລົດລາວອັນ ມື້ອື່ນບໍ່? ມື້ອື່ນເພິ່ນວ່າຊິມາຍົກຂຶ້ນໃຫ້ທາງເບື້ອງນັ້ນທາງນອກພຸ້ນ. ເບິ່ງຕົວນັ້ນ. ແມ່ນ ເພາະວ່າຕອນນີ້ຫັ້ນ ຄັນວ່າເອົານ້ຳເຂົ້າມາຫ້ອງນ້ຳ ພີ່ນ້ອງ ກະເອົາທໍ່ເຂົ້າມາພີ້ແລ້ວມັນເປື້ອນ. ແມ່ນ. ເອົາເຂົ້າເອົາອອກຢູ່ເປື້ອນ ແລ້ວກະທ່ຽວແຕ່ປັດເນາະ. ເອົາທາງນອກມັນດີກວ່າ. ແມ່ນ. ມັນໄກ. ແມ່ນແຫຼະ ເອົາຈັກໜ້ອຍຈັ່ງຊິພາແມ່ຕູ້ເມືອ ພີ່ນ້ອງເອີຍ. ພາເພິ່ນມາເບິ່ງອັນນີ້ກ່ອນ ມາເບິ່ງເຮືອນກ່ອນ. ກະພ້ອມກັນເຮັດກັນຫາເນາະ ຄັນວ່າອັນຢູ່ດີມີແຮງ ພີ່ນ້ອງເອີຍ. ນີ້ແຫຼະ ເພິ່ນວ່າສຸຂະພາບນີ້ສຳຄັນກວ່າ. ຄືວ່າແຫຼະ ເພິ່ນກະເຮັດໜັກແດ່ລາຕີເນາະ ເຮັດໜັກ ເຮັດຕາກແດດ ພີ່ນ້ອງເອີຍ. ບັດເປັນລະບາດດຽວ ບັດນີ້ຫະ ແມ່ນ ຮັກສາກະຍາກ ພີ່ນ້ອງເອີຍ. ເພື່ອຊິກັບມາກິນເຂົ້າກິນນ້ຳປົກກະຕິໄດ້ເນາະ ຮ່າງກາຍຄົນສ້ອມແປງບໍ່ໄດ້ ພີ່ນ້ອງເອີຍ. ຈັກໜ້ອຍຈັ່ງຊິພາເມືອແມ່ເອີຍ ດຽວຍ່າງອອກໄປເລາະຂ້າງນອກກ່ອນເດີ. ຊິປັດຕໍ່ອີກບໍ່ບັດນີ້ຫະ? ປັດຢູ່. ຊິປັດທາງນອກພຸ້ນແຫຼະ. ປັດທາງນອກອີກບັດນີ້. ແມ່ນ. ເອົາ ປັດ ປັດ. ມັນກະໄດ້ຕົວນັ້ນພຸ້ນ. ມັນກະໄດ້ຕົວພຸ້ນ. ປັດໂລດ ຊິປັດກະ ເອົາຈົນເຫຼື້ອມມາບໆພຸ້ນແຫຼະ. ຍັງມີເດ້ ປັດຍັງມີເດ້. ຊື້ອັນນີ້ພີ່ນ້ອງເອີຍ ມາມື້ວານນີ້ ຊິໃສ່ຫ້ອງນ້ຳເນາະ. ແນວແຂນອີ່ຫຍັງນີ້ຫະ ແນວແຂນຜ້າບໍ່ພີ່ນ້ອງ? ເທົ່າໃດວະ 82 ບາດບໍ 82 ບາດພີ່ນ້ອງເອີຍ 52 ບາດເນາະ. ອັນນີ້ຫັ້ນ ເບິ່ງເດີ ເບິ່ງລາຄາກ່ອນພີ່ນ້ອງເອີຍ ເທົ່າໃດ? 170 ບໍ ຫຼື 470 ໜ້າຈະຂອງໄທເນາະພີ່ນ້ອງເນາະ ໂອ້ ພາສາໄທນີ້ຮະ. ໄດ້ອັນນີ້ແຫຼະພີ່ນ້ອງເອີຍ ໄດ້ຊົງ ຂ້ອຍຊື້ໄປກໍຊິຫຼອກຖາມຊ່າງພີ່ນ້ອງເອີຍ ກໍສ່ຳວ່າຫຼອກຖາມແຫຼະເນາະ ຖາມກ່ອນວ່າມີຫຍັງ ມີຫຍັງກໍຊື້ມາໂຮມໄວ້ພີ່ນ້ອງເອີຍ. ບັດເຮົາມີພໍແລ້ວ ເຮົາກໍໃຫ້ເພິ່ນມາເຮັດເລີຍ ກໍສະບາຍແນວໜຶ່ງ. ກະໂລກໍເຫຼືອໄດ໋ເນາະແມ່ເນາະ ເຫຼືອຈັກແກະ ເຫຼືອອັນ ແກະດຽວບໍ່ ໂຕໃຫຍ່ຫັ້ນເຫຼືອແກະສອງແກະ ໂອ້ ອັນນ້ອຍຫັ້ນຍັງເຫຼືອເຄິ່ງໜຶ່ງ. ເອົາ ທຳຄວາມສະອາດໄປແມ່ຕູ້. ດຽວຊິອັນ ໃຫ້ໄປເບິ່ງຂ້າງນອກກ່ອນພີ່ນ້ອງເອີຍ ກໍຢາກຊິຮົກໆແດ່ພີ່ນ້ອງເອີຍ ເພາະວ່າຊ່າງເພິ່ນມື້ອື່ນເນາະ ກໍແລ້ວແຫຼະ. ອັນນີ້ດ້ານຂ້າງ ບ່າວພາມີກໍບໍ່ຮູ້ວ່າລາຍອັນ ລາຍກະໂລທີ່ເຮົາຊື້ມານີ້ລາຍຫຍັງເນາະພີ່ນ້ອງ ແຕ່ວ່າພາມີວ່າອັນລາຍຄືຫີນນີ້ແຫຼະ ນີ້ເນາະ ນີ້ ລາຍນີ້. ມາເບິ່ງດ້ານຂ້າງ ຊ່າງເພິ່ນຈົ່ງໄວ້ຢູ່ພີ່ນ້ອງເອີຍ ຂ້າງເຮືອນນີ້ເນາະ ຈົ່ງໄວ້ລະບາຍ ຕໍ່ໄປບາງທີເຮົາຢາກດູດຢາກຫຍັງກໍໄດ້ພີ່ນ້ອງເອີຍ. ບັດແລ້ວກໍຫາຝາມາຄອບໃສ່ ຂ້າງນີ້ແມ່ນເພິ່ນຊິໃສ່ ເອົາແທ່ງນ້ຳມາຍອງໃສ່ພີ່ນ້ອງເອີຍ ຕໍ່ເຂົ້າຫ້ອງນ້ຳພຸ້ນແຫຼະ. ອັນນີ້ຫາເພິ່ນເຮັດໃຫ້ພີ່ນ້ອງເອີຍ ບັດຕໍ່ໄປເຮົາເທພື້ນເທຫຍັງກະຊິໄດ້ເທອັນທັບເລີຍພີ່ນ້ອງເອີຍ ເທລວດໄປເລີຍເນາະ ເພາະວ່າບໍ່ເຫັນອັນ ບໍ່ເຫັນຝາຫ້ອງນ້ຳພີ່ນ້ອງເອີຍ ບໍ່ເຫັນຝາປິດ ເພາະວ່າເຮົາອັນຄູນສູງແດ່ເນາະ. ຫຼືວ່າແລ້ວໄປຂັ້ນຕອນເຮົາປູກະໂລພີ່ນ້ອງເອີຍ ເບິ່ງຂັ້ນຕອນໜ້າອີກວ່າຊິເປັນແນວໃດ. ເບິ່ງພີ່ນ້ອງ ອັນນີ້ບ່າວພາມີຫັ້ນ ຂະໜາດວ່າບໍ່ໄດ້ຕັ້ງໃຈປູກໄດ໋ພີ່ນ້ອງເອີຍ ປ້າ ເບິ່ງນີ້ ໂພດໂພ ຈັ່ງວ່າໝາກງາມກະດອກກະເດຍ. ອັນໝາກເລັ່ນພີ່ນ້ອງເອີຍ ສ່ຳຊິກິນກົກດຽວກໍຈົນຊິຫັກ ເບິ່ງນີ້ ວ່າດົກກະດໍ້ພີ່ນ້ອງເອີຍ ສະບາຍເດ້ ອັນນີ້ຫາປູກ ບໍ່ໄດ້ປູກພີ່ນ້ອງເອີຍ ເກີດເອງ ງ່າຈົນຊິຫັກ ເບິ່ງນີ້ ເກີດ ເຮົາຊື້ໝາກຫຸ່ງມາກິນແລ້ວມັນກໍເກີດພີ່ນ້ອງເອີຍ ຊື້ຕຳຊື້ຫຍັງ ນີ້ໝາກເຜັດນີ້ກໍງາມແລ້ວພີ່ນ້ອງ. ໝາກຫຸ່ງກໍດອກແຫຼະ ດອກກະຫຼົ່ນເນາະ ບໍ່ຢາກຈັບປານໃດພີ່ນ້ອງເອີຍ ບໍ່ໄດ້ຫາຝຸ່ນມາໃສ່. ອັນນີ້ກໍແມ່ນ ໄອ້ທາງເຮົາແຫຼະໄປເກີດທາງນັ້ນພີ່ນ້ອງເອີຍ ນີ້ ໝາກຈົນວ່າສ່ຳຊິກິນພີ່ນ້ອງເອີຍ. ປັດ ປັດ ປັດກວາດ. ໄປພີ່ນ້ອງເອີຍ ກະຊິໃຫ້ເບິ່ງປະມານນີ້ເດີເນາະ ມາຣີວິວເຮືອນຊານໃຫ້ເບິ່ງ ປ້າລຸງເອີຍ. ຈັ່ງໃດກໍຂອບບຸນຂອບຄຸນສູ່ຜູ້ສູ່ຄົນເນາະ ແມ່ປ້າພໍ່ລຸງທີ່ຮັກແພງ ບ່າວພາມີ ພີ່ນ້ອງເອີຍ ເບິ່ງຄລິບແຕ່ຕົ້ນຈົນຈົບໂດຍທີ່ບໍ່ຂ້າມໂຄສະນາເນາະ. ຖ້າວ່າຮັກແພງບ່າວພາມີ ພີ່ນ້ອງເອີຍ ກໍຢາກໃຫ້ເບິ່ງຄລິບໃຫ້ເນາະ ເອົາຫຍັງລົງກໍຝາກແມ່ໆ FC ເອື້ອຍອ້າຍ ແມ່ປ້າພໍ່ລຸງ ຄອມເມັນ ແລ້ວກະ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເອີຍ ພໍໄດ້ຝັນເປັນຈິງ ຊິໄດ້ສຳເລັດເນາະພີ່ນ້ອງເນາະ. ຕອນນີ້ກໍຍັງຂັ້ນຕອນເຂົ້າບານພີ່ນ້ອງເອີຍ ເຂົ້າບານ ແລ້ວກະເຮັດເຄົາເຕີຫັ້ນ ແລ້ວກະຈອດເຫຼັກໃສ່ຫັ້ນພີ່ນ້ອງເອີຍ. ເອົາ ຖືວ່າຊິໄດ້ໂຈະພີ່ນ້ອງ ມື້ອື່ນເພິ່ນມາ ເຮົາກໍຊິຈ່າຍເງິນໃຫ້ຊ່າງເພິ່ນ ແລ້ວກໍຊິໄດ້ຢຸດກ່ອນພີ່ນ້ອງເອີຍ. ຄ່ອຍເຮັດຄ່ອຍໄປ ເຮົາຜູ້ດຽວພີ່ນ້ອງເອີຍ ບ່າວພາມີຫາຜູ້ດຽວ. ໂດຍ ຂອບບຸນຂອບຄຸນສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ ປ້າລຸງເອີຍ ທີ່ຮັກແພງບ່າວພາມີເນາະ ແລະ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນ ທາງນັ້ນກໍທາງແມ່ຕູ້ບຸນທະວີເນາະ ແລະກໍພ້ອມດ້ວຍທາງແມ່ລັດ ແມ່ເຮືອງ ທາງແມ່ບິ້ງ ພໍ່ເພັດເນາະ ແລະກໍສູ່ຄູ່ສູ່ຄົນ. ຝາກໄປເຖິງແມ່ວົງແມ່ນ້ອງແດ່ເດີ ທາງພຸ້ນກໍໄດ້ ຈັ່ງໃດຢູ່ດີມີແຮງຢູ່ບໍ່ ເບິ່ງຄລິບລູກຢູ່ບໍ່ເນາະ. ທາງພຸ້ນກໍທາງພໍ່ວົງກັບແມ່ແລ່ນເນາະ ແລະກໍແມ່ໃຈດີຢູ່ທາງຕ່າງປະເທດ ທີ່ວ່າແມ່ໄດ້ຊົດຊ່ອຍລູກແຕ່ກ່ອນ ຊື້ບລັອກ ແລະກໍຝາກເງິນ ທີແລກແຫກໝານໄດ້ລູກໄປຊື້ເສົາກັບຊື້ບລັອກເນາະ. ກໍຂອບບຸນຂອບຄຸນທາງແມ່ໃຈດີ ທີ່ເພິ່ນຊົດຊ່ອຍນ້ອງລາຕີຊ່ວງມຸງຫຼັງຄາເຮືອນພີ່ນ້ອງເອີຍ ປ່ຽນອາລູຊິງໃຫ້ ກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ ທີ່ຮັກແພງເຮົາມາຕະຫຼອດເນາະ. ໂດຍ ໄປພີ່ນ້ອງເອີຍ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ສະບາຍດີ.